ປຸກຊີວິດມໍລະດົກ, ສຽງຂັບຮ້ອງແຈວເງິນຍັງຄົງດັງກ້ອງກັງວານຢູ່ທ່າມກາງພື້ນທີ່ມໍລະດົກ. ທຸກການສະແດງໄດ້ຮັບການອອກແບບມາຢ່າງປານີດ ແລະ ເວທີຂອງສິລະປິນບໍ່ໄດ້ຈຳກັດຢູ່ພຽງແຕ່ໃນໂຮງລະຄອນ, ແຕ່ໄດ້ຂະຫຍາຍໄປສູ່ເຂດເມືອງບູຮານ, ຫົວລື, ຈາງອານ, ຕາມກົກ ແລະ ບັນດາງານບຸນ ຫຼື ງານວັດທະນະທຳສຳຄັນ. ການນຳເອົາສິລະປະພື້ນເມືອງເຂົ້າໃກ້ກັບປະຊາຊົນ ກໍເປັນອີກແນວທາງໜຶ່ງທີ່ແຂວງນິງບິງກຳລັງສືບຕໍ່ຟື້ນຟູຄຸນຄ່າວັດທະນະທຳຂອງດິນແດນນະຄອນເກົ່າແກ່ແຫ່ງນີ້. ແຂວງນິງບິງໄດ້ກຳນົດໃຫ້ການພັດທະນາອຸດສາຫະກຳວັດທະນະທຳເປັນໜຶ່ງໃນຂະແໜງເສດຖະກິດສຳຄັນ. ເປົ້າໝາຍນີ້ໄດ້ຮັບການຜັກດັນຜ່ານໂຄງການອະນຸລັກສິລະປະດັ້ງເດີມທີ່ດຳເນີນມາຢ່າງຕໍ່ເນື່ອງຫຼາຍປີ. ທ່ານ ຫງວຽນ ກວາງເຖິກ ຜູ້ອຳນວຍການໂຮງລະຄອນສິລະປະພື້ນເມືອງແຂວງນິງບິງ ກ່າວວ່າ, ນອກຈາກການອະນຸລັກມໍລະດົກວັດທະນະທຳແລ້ວ, ບັນດາສິລະປິນຍັງສືບຕໍ່ໃນການສ້າງສັນຮູບແບບຂອງການສະແດງໃໝ່ໆ ເພື່ອນຳເອົາສິລະປະເຂົ້າໃກ້ກັບປະຊາຊົນ ແລະ ນັກທ່ອງທ່ຽວໃຫ້ຫຼາຍຂຶ້ນ. ສິລະປິນ ຫງວຽນ ທຸຍລິງ ໂຮງລະຄອນສິລະປະພື້ນເມືອງແຂວງນິງບິງ ກ່າວວ່າ, ການອະນຸລັກສູ່ການນຳໃຊ້ຄຸນຄ່າວັດທະນະທຳແຂວງນິງບິງ ກຳລັງປ່ຽນມໍລະດົກໃຫ້ກາຍເປັນຜະລິດຕະພັນວັດທະນະທຳທີ່ໄດ້ສ້າງຄວາມດຶງດູດ ແລະ ຊ່ວຍສົ່ງເສີມການທ່ອງທ່ຽວ ພ້ອມທັງການເຕີບໂຕທາງດ້ານເສດຖະກິດ. ທ່ານ ຫງວຽນ ແບງເກືອງ ຫົວໜ້າພະແນກວັດທະນະທຳ ແລະ ກິລາແຂວງນິງບິງ ກ່າວວ່າ, ແຂວງນິງບິງກຳລັງປ່ຽນຄຸນຄ່າວັດທະນະທຳພື້ນເມືອງໃຫ້ກາຍເປັນຜະລິດຕະພັນອຸດສາຫະກຳວັດທະນະທຳ ເຊັ່ນ ບັນດາຄ່ຳຄືນການສະແດງຢູ່ເມືອງບູຮານ, ຫົວລື, ລາຍການສິລະປະທ່າມກາງພື້ນທີ່ມໍລະດົກ ແລະ ງານເທດສະການຕ່າງໆ ກຳລັງຄ່ອຍໆສ້າງເປັນຜະລິດຕະພັນວັດທະນະທຳໃໝ່ທີ່ສະທ້ອນເຖິງເອກະລັກຂອງທ້ອງຖິ່ນ. ທ່ານນາງ ເຈິນທິ ເຢບແອງ ຜູ້ອຳນວຍການບໍລິຫານເຂດເມືອງບູຮານ ຫົວລື ແຂວງນິງບິງ ໄດ້ກ່າວວ່າ, ເມື່ອບົດຂັບຮ້ອງແຈວເງິນ, ນິທານບູຮານ ຫຼື ພື້ນທີ່ມໍລະດົກກາຍເປັນປະສົບການທີ່ນັກທ່ອງທ່ຽວຢາກຈະກັບມາສຳຜັດອີກຄັ້ງ, ນັ້ນກໍຄືຈຸດເລີ່ມຕົ້ນຂອງການນຳເອົາວັດທະນະທຳມາເປັນພະລັງຂັບເຄື່ອນການພັດທະນາຢ່າງຍືນຍົງ.